It's a Friday morning coffee ຢູ່ທີ່ໂຮງຮຽນແພຣິສ ເຊິ່ງວ່າຈະເປັນງານພົບປະພໍ່ແມ່ຜູ້ປົກຄອງຂອງນ້ອງໆນັກຮຽນ. ໃນງານກໍຈະມີການໂອ້ລົມ, ປຶກສາຫາລື ຫຼືວ່າຖາມສາລະສຸກດິບກັນເນາະ. ແຕ່ກ່ອນອື່ນໝົດ ແມ່ແພຣິສຂໍຣີວິວພາກສ່ວນທີ່ເປັນອາຫານກ່ອນເດີ້ ເພາະແຕ່ລະຄັ້ງທີ່ມາໂຮງຮຽນ ເພິ່ນກໍຈະມີອາຫານວ່າງໃຫ້ພໍ່ແມ່ນັກຮຽນໄດ້ມາຊິມມາກິນເບິ່ງເນາະ. ເຊິ່ງບໍ່ທຳມະດາເດີ້ ບອກໄວ້ເລີຍ ບໍ່ວ່າຈະເປັນທັງເມນູທີ່ເປັນຂອງຫວານ ຂອງຄາວ ຄືທາງໂຮງຮຽນເພິ່ນຈັດໜັກຈັດເຕັມຕະຫຼອດເລີຍ ແມ່ແພຣິສກໍບໍ່ພາດເນາະ. ນອກຈາກນັ້ນກໍມີປະເພດທີ່ເປັນຄອຟຟີ ຫຼືວ່າເປັນໂອວັນຕິນບໍ ເປັນລາເຕ້ ກໍມີເສີບພ້ອມກັນເດີ້. ຫຼັງຈາກທີ່ກິນສະແນັກແລ້ວ ແລ້ວກໍກິນເຄື່ອງດື່ມແລ້ວ ກໍຕຽມຕົວຂຶ້ນໄປເບິ່ງການສະແດງຂອງລູກໆ ເພາະວ່ານອກຈາກການມາພົບປະພໍ່ແມ່ຜູ້ນັກຮຽນແລ້ວ ທາງໂຮງຮຽນເພິ່ນກໍມີໂຊຂອງນ້ອງໆນັກຮຽນ ເຊິ່ງເປັນລູກຂອງພໍ່ແມ່ຜູ້ປົກຄອງນີ້ແຫຼະ ທີ່ເພິ່ນມາສະແດງນຳກັນ. ແລະ today performance ເນາະ ທີ່ນ້ອງໆນັກຮຽນ ຫຼືວ່າລູກຫຼານເຮົາສະແດງນັ້ນກໍຄື The Three Little Pigs ເຊິ່ງວ່າແພຣິສນີ້ມັກຫຼາຍ ນິທານເລື່ອງນີ້ກ່ອນນອນຄືຕ້ອງໄດ້ເລົ່າໃຫ້ຟັງຕະຫຼອດ ແລະກໍຍັງມີ The Little Red Hens ນຳເນາະ. ແລະອັນນີ້ຄືການສະແດງຂອງເດັກໆເດີ້ ເຊິ່ງວ່າມ່ວນຫຼາຍ ແລະກໍມີຄວາມສຸກ ໄດ້ຍິ້ມໄດ້ຫົວໄປນຳ. ແລະແລ້ວກໍມາເຖິງຄິວຂອງແພຣິສສະແດງ ແພຣິສຈະສະແດງເປັນໂຕແມວໂຕນີ້ເນາະທຸກຄົນ. ນີ້ເຫັນບໍ່ ສີສົ້ມໆ ອັນນີ້ຄືແພຣິສເອງເດີ້. ແລະຫວ່າງກີ້ນີ້ກໍຄືບັນຍາກາດ ແລະກໍການພຣີເຊັນເພີຟໍແມນຂອງເດັກໆເນາະ. ບອກໄວ້ເລີຍວ່າເກັ່ງໝົດທຸກຄົນເລີຍ ເວົ້າເປັນພາສາອັງກິດ ແລ້ວກະສະເຕັບການພຣີເຊັນຂອງເພິ່ນຄືດີໝົດທຸກຄົນເດີ້. ຫຼັງຈາກທີ່ວ່າເລົ່ານິທານແລ້ວໆເນາະ ເດັກໆກໍຈະອອກມາເຕັ້ນແບບນີ້ເລີຍ ເປັນການເຕັ້ນໂຊຂອງນ້ອງໆ K2 ກໍຄືອະນຸບານ 2 ເດີ້. ຫຼານສາວແພຣິສຂ້ອຍກໍເຕັ້ນເອົາເຕັ້ນເອົາເນາະ ເພາະວ່າເປັນສິ່ງທີ່ເພິ່ນມັກຢູ່.